ບັນຍາກາດດີດີ ຝົນຕົກທຸກຄົນເອີຍ. ແຖວບ່ອນທຸກຄົນຢູ່ຝົນຕົກແລ້ວບໍ່ຈ້າ? ກ່ອນອື່ນເບິດກໍທັກທາຍສະບາຍດີ ທັກທາຍສະຫວັດດີຈ້າທຸກຄົນ. ຝົນຕົກຄືຈ້ອຍເວົ້າຫັ້ນແຫຼະ ເພາະບ້ານເພິ່ນກໍຢຸດແດ່ ຈ້ອຍກໍເລີຍບໍ່ຮູ້ວ່າຊິກິນຫຍັງ. ໄປຕະຫຼາດໄປຫຍັງກໍບໍ່ໄດ້ທຸກຄົນ ຝົນຕົກແຮງໆທຸກຄົນ. ບ່ອນທຸກຄົນຢູ່ຝົນຕົກແລ້ວບໍ່ຈ້າ? ຄລິບນີ້ຫັ້ນບໍ່ແມ່ນຄລິບມື້ນີ້ເດີຈ້າ ຄລິບຫຼາຍມື້ແລ້ວຈ້າ ຕັ້ງແຕ່ມື້ວັນພະຫັດພຸ້ນທຸກຄົນ. ຝົນຕົກແຮງໆ ບ່ອນຈ້ອຍຢູ່ຊ່ວງນີ້ຕົກຊຸມື້ເນາະທຸກຄົນເນາະ. ບໍ່ຮູ້ວ່າຊິກິນຫຍັງ ໄປຕະຫຼາດກໍບໍ່ໄດ້ ຈ້ອຍກໍເລີຍນັ້ນໄປໂລຕັດເນາະ ບ່ອນຈ້ອຍຢູ່ ບ່ອນຈ້ອຍເຮັດງານຫັ້ນຊິໃກ້ໂລຕັດ ເນື່ອງຈາກວ່າພໍ່ບ້ານເພິ່ນຢຸດແດ່ ຈ້ອຍກໍເລີຍບໍ່ຮູ້ວ່າຊິກິນຫຍັງ ກິນແຕ່ກັບເຂົ້າເດີມໆເນາະ. ຈ້ອຍກໍເລີຍຄິດວ່າໄປຊື້ຈິ້ມຈຸ່ມມາ ໄປຊື້ໝູມາຈຸ່ມກິນທຸກຄົນ. ຊື້ໝູສາມຊັ້ນ ແລ້ວກໍຊື້ໝູສະໄລມານຳ ສາມຊັ້ນທີ່ເຂົາສະໄລໃນໂລຕັດຫັ້ນທຸກຄົນຈ້າ. ເພາະວ່າຢຸດຮອບທີ່ແລ້ວຫັ້ນ ພໍ່ບ້ານເພິ່ນຢາກພາເພິ່ນໄປກິນ ວ່າຊິໄປກິນຕີນ້ອຍເນາະທຸກຄົນ ແຕ່ກໍບໍ່ຢາກ ຂີ້ຄ້ານລໍຄິວຄົນຫຼາຍ ກໍເລີຍລໍບໍ່ໄຫວ ກໍເລີຍບໍ່ໄດ້ກິນ ກໍເລີຍກັບມາ. ກໍເລີຍຄິດວ່າ ເອີ ພໍ່ບ້ານຄືຊິຢາກເນາະ ເພິ່ນຢຸດແດ່. ຈ້ອຍກໍເລີຍໄປໂລຕັດ ໄປຊື້ໝູສາມຊັ້ນມາທຸກຄົນ. ໝູສາມຊັ້ນສະໄລ ແລ້ວກໍສັນຄໍ ຢາກບອກວ່າຈິ້ມຈຸ່ມມື້ນີ້ແຊບໆ ງົບນີ້ 200 ບາດເດີຈ້າ. ມາເດີ ໃຜເຫັນຄລິບນີ້ນຳ ມາກິນນຳກັນເດີຈ້າ ຮອບດຶກກິນຈິ້ມຈຸ່ມເດີທຸກຄົນ. ຈ້ອຍກໍບໍ່ມີໝໍ້ກະທະໄຟຟອກໄຟຟ້າດອກ ເພາະວ່າຈ້ອຍເຮັດກັບເຂົ້າຫັ້ນ ຈ້ອຍຊິໃຊ້ອັນແກັສປິກນິກເນາະທຸກຄົນ. ຈ້ອຍກໍຊິມາເຮັດໃສ່ກະທະຜັດເຮົາເລີຍ ເຮັດກະທະແບບຊີ້ເລີຍ ບໍ່ມີໄຟຟ້າ ກະທະໄຟຟ້າທຸກຄົນ ມີແຕ່ໝໍ້ກະທະທີ່ເຮົາເຮັດກັບເຂົ້າແບບຊີ້ແຫຼະທຸກຄົນ. ຈ້ອຍກໍເລີຍມາຕັ້ງເຮັດກິນແບບຊີ້ ເພາະວ່າຈ້ອຍມີເຕົາປິກນິກເນາະ. ຈິ້ມຈຸ່ມມື້ນີ້ຢາກບອກວ່າແຊບໆ ທຸກຄົນມາເດີຈ້າ ເຮັດສົດແລ້ວສົດອີກ. ຜູ້ໃດເຫັນຄລິບນີ້ມາກິນຈິ້ມຈຸ່ມນຳຈ້ອຍຮອບດຶກເດີຄ່ະ. ສ່ວນວ່າວຸ້ນເສັ້ນ ຈ້ອຍກໍຊິເອົາວຸ້ນເສັ້ນແຫ້ງເດີທຸກຄົນ ມາເຮັດຈິ້ມຈຸ່ມ ຢາກບອກວ່າແຊບ. ຈ້ອຍກໍເອົາວຸ້ນເສັ້ນໄປແຊ່ໄວ້ປະມານ 10 ນາທີ ຫຼື 5 ນາທີແຫຼະທຸກຄົນ ແລ້ວກໍຊິເອົາມາໃສ່ຈິ້ມຈຸ່ມ. ຢາກບອກວ່າເສັ້ນນີ້ບໍ່ອືດເລີຍນະຈ້າທຸກຄົນ. ນີ້ກິນກັນສອງຄົນກັບພໍ່ບ້ານນີ້ ສອງຄົນນີ້ຊື້ໝູມາໂລໜຶ່ງທຸກຄົນ. ຢາກບອກວ່າແຊບໆເດີຈ້າ ມາເດີຈ້າ. ໂດນໆ ຫຼືວ່າເປັນນຳເຮົາບໍ່ໄດ້ກິນຫຼາຍເທື່ອ ອັນໂດນໆກິນເທື່ອບໍ່ທຸກຄົນ. ແຕ່ຈ້ອຍກໍຄ່ອນຂ້າງກໍຊິກິນອັນບ່ອຍໆຢູ່ເນາະ ເພາະວ່າເຈົ້ານາຍເພິ່ນພາໄປລ້ຽງພໍ່ບ້ານນີ້ ເພິ່ນບໍ່ຄ່ອຍໄດ້ກິນເລີຍເດ້ທຸກຄົນ. ຈ້ອຍກໍເລີຍເຫັນວ່າເພິ່ນຢາກ ຈ້ອຍກໍເລີຍຊື້ມາສູ່ເພິ່ນກິນ ແຕ່ວ່າກໍກິນສົມເພິ່ນຢາກໄດ໋ທຸກຄົນ. ກິນໄປນີ້ ກິນສອງຄົນນີ້ຫາເຕີມສາມສີ່ເທື່ອພຸ້ນນະ. ຈ້ອຍກໍຊິຕັກໃຫ້ພໍ່ບ້ານແດ່ ຈ້ອຍຕັກໃຫ້ຈ້ອຍແດ່ ເພາະວ່າພໍ່ບ້ານເພິ່ນນັ່ງເບື້ອງນັ້ນເນາະ. ໃຜໄດ້ມັກກິນຈິ້ມຈຸ່ມຄືກັນກັບຈ້ອຍ ຄອມເມັນບອກກັນແດ່ເດີ. ສ່ວນຈ້ອຍນີ້ມັກ ອັນລະຫວ່າງທະເລກັບໝູຫັ້ນ ທຸກຄົນມັກຫຍັງແດ່ ຈິ້ມຈຸ່ມ? ຈ້ອຍຫັ້ນໄດ້ທັງສອງຢ່າງເນາະ ແຕ່ວ່າມື້ນີ້ເສຍດາຍ ເສຍດາຍທຸກຄົນ ງົບເຮົາໜ້ອຍ ຈ້ອຍກໍເລີຍບໍ່ໄດ້ອາຫານທະເລມາ ໄດ້ແຕ່ໝູມາ ມາກິນນີ້ກັບຜັກທຸກຄົນ. ຢາກບອກວ່າຜັກບ່ອນຈ້ອຍຢູ່ນີ້ຖືກໆທຸກຄົນ ຜັກບຸ້ງທີ່ເອົາມາເຮັດຈິ້ມຈຸ່ມນີ້ຫາ ກຳລະ 5 ບາດ 10 ບາດທຸກຄົນ. ຈ້ອຍຊື້ມາກຳ 5 ບາດ ສອງກຳເນາະ ແລ້ວກໍຜັກກາດຂາວຫັ້ນກໍ 10 ບາດ ກະຫຼ່ຳກໍ 10 ບາດທຸກຄົນ ຢ່າງລະ 5 ບາດ 10 ບາດ. ບ່ອນຈ້ອຍຢູ່ມັນເປັນຕະຫຼາດນັດທຸກຄົນ. ບ່ອນທຸກຄົນເດ້ ຄອມເມັນບອກກັນແດ່ເດີຈ້າ ວ່າຜັກຫັ້ນແພງບໍ່? ບ່ອນຈ້ອຍນີ້ບໍ່ແພງປານໃດ 5 ບາດ 10 ບາດ. ຈ້ອຍກໍເລີຍຄິດວ່າ ເອີ ອັນກໍບໍ່ແພງປານໃດ ຈ້ອຍກໍເລີຍຊື້ມາເຮັດຈິ້ມຈຸ່ມກິນເນາະ. ນີ້ກໍຊິປະມານນີ້ແຫຼະທຸກຄົນ. ສະຫຼຸບມື້ນີ້ຄືບໍ່ໄດ້ຊື້ເຂົ້າມາກິນເດີທຸກຄົນ ກິນແຕ່ຈິ້ມຈຸ່ມກໍແລ້ວເລີຍ ເພາະວ່າອາກາດມັນໜາວ. ມາເດີຈ້າ.